ມັນຊິບໍ່ໄດ້ເກັບແຕ່ເດືອນພຸ້ນບໍ່ນີ້? ແມ່ນ ໃຊ່ ກາເຟເຂົາໄປເບິ່ງ ມັນຈັບແລ້ວບໍ່? ໂອ້ ແບບ ນີ້ນະໝາກນີ້ ເຫັນແລ້ວ. ໂອ້ ສີດຕາລອ ສີດແຕ່ຊ່ວງພຸ້ນ 3 ເດືອນ. ຕົວນີ້ມັນສຸກກ່ອນເດີ ຕົວນີ້ສຸກກ່ອນ. ມັນຊິບໍ່ໄດ້ເກັບກ່ອນ. ແບບວ່າ ປີນີ້ກັບປີກາຍນີ້ ຕີຕາຫຼອກບໍ່? ປີກາຍນີ້ຕາມເຮົາເຄີຍສີດເນາະ. ເອີ ເອົາ ຕາຫຼອກມັນສີດນ້ອຍໆ ນ້ອຍໆ ແຫຼມໆ. ເອີ ບາດນີ້ປີນີ້ລອງມາສີດກະທັງເທື່ອດຽວນີ້ ຄືວ່າແຕກຕ່າງຈັກຊິຈັ່ງໃດລະນີ້. ມັນເປັນປຸ້ມເນາະ. ໂຕຫຼອກແລ້ວກໍຈັບເປັນໝາກເລີຍກໍມີ. ຖືວ່າສີດມາສອງເທື່ອແລ້ວເນາະ. ເທື່ອທີສອງນີ້. ເທື່ອທີສອງ ໂອ້ ຖືວ່າ ນີ້ໆ ປີກາຍມັນເປັນແບບນີ້ ນີ້ຕາຫຼອກເຮົາຊິນ້ອຍຈັ່ງຊີ້. ນີ້ຕາມຂ້ອຍສີດໄດ໋. ອັນນີ້ມັນຊິອອກມາອີກນີ້ ມັນບໍ່ທັນເບິດໄດ໋ເດ. ຫັ້ນແຫຼະ ນີ້ຕາມຂ້ອຍສີດນີ້ຄືວ່າເປັນ ນີ້ນະ ຫຼອກຈີ້ໃຫຍ່. ເພາະວ່າປີກາຍມັນໝາກກາເຟຂອງມັນບໍ່ເປັນປຸ້ມເດ້. ມັນຊິຈັ່ງໃດ ຕິດຕາມອີກເບິ່ງອີກ. ນີ້ໆ ກໍຖືວ່າ ຂອງເຂົານະມີແຕ່ຊີ້ປີກາຍ ຂອງຂ້ອຍມັນກະແຫຼມໆໜ້ອຍໆ. ມື້ນີ້ປີນີ້ ປີນີ້ໄດ້ຈັກຕົ້ນໝາກແດງ? 15 ໄດ້ບໍ່? ປະມານ 10 10 ເນາະ ປີຊິມາ ປາຍຕົ້ນນີ້ແຫຼະ. ປີຊິມານີ້ກັບປີແລ້ວປີນີ້ ບໍ່ຮູ້ວ່າຊິສ່ຳໃດ ບໍ່ວ່າຊິຕົກຕ່ຳ ແຕ່ວ່າຊິສູສີເນາະ ຄັນຕົກກໍບໍ່ຕົກຫຼາຍເນາະ. ເຜື່ອໆແດ່ກວ່າຢູ່ບໍ່ຈັກ ເພາະວ່າ ບໍ່ໄດ້ ເຮົາຫຼິ້ນຢາໄດ້ເດ້. ເພາະວ່າເຮົາຫຼິ້ນຢາ ຖືວ່າ ຕາມເບິ່ງຫຼອກນີ້ກໍ ຫ້ວຍ ສູສີເກົ່າບໍ່ຈັກນີ້ ເນາະ. ຄັນວ່າບໍ່ເປັນຕົວທີ່ ເນາະ.